ສຳລັບວຽກງານປ້ອງກັນພະຍາດແມ່ຍ້ອຍນີ້ ໝໍມາໄລຈະໃຫ້ເປັນຫ້າຫຼັກໃຫຍ່ໆເນາະ, ຫ້າຢ່າງໃຫຍ່ໆ. ອັນທີໜຶ່ງກໍຄື ສຳຄັນທີ່ສຸດແມ່ນການຄວນຫຼີກລ່ຽງເນາະ ໄປສຳຜັດກັບດິນນ້ຳໃນເຂດທີ່ມີຄວາມສ່ຽງເນາະ. ແຕ່ວ່າຖ້າຫາກເຮົາຫຼີກລ່ຽງບໍ່ໄດ້ແທ້ໆເນາະ, ເຮົາຈະໄປເຂົ້າຫຼັກການທີສອງ. ຫຼັກການທີສອງກໍຄືເຮົາຕ້ອງເຮັດວຽກງານປ້ອງກັນໃນການໃສ່ຊຸດປ້ອງກັນເນາະ. ໃສ່ຊຸດປ້ອງກັນຢູ່ໃນນີ້ມີຫຍັງແດ່? ຖ້າເຮົາໄປສຳຜັດດິນນ້ຳຕົມ ເຮົາຕ້ອງມີເກີບເນາະ, ປ້ອງກັນເປັນເກີບໂບກບໍ, ມີຖົງມືເນາະ, ແລ້ວກໍຈະມີຫຍັງ? ມີຜ້າອັດປາກ ຫຼືວ່າມີຜ້າອັດປາກນຳບໍ ຊີ້ນະ. ອັນນີ້ແມ່ນວຽກງານປ້ອງກັນ ແລ້ວກະນຸ່ງເຄື່ອງໄວ້ຫຸ້ມເນາະ ເພື່ອວ່າປ້ອງກັນເນາະ, ປ້ອງກັນສຳຜັດກັບດິນນ້ຳນັ້ນ. ອັນນີ້ນະແມ່ນອັນໂຕຫຼັກການທີສອງ. ສຳລັບຫຼັກການທີສາມ ລະແມ່ນເຮົາເຮັດວຽກງານຮັກສາສຸຂະອະນາໄມເນາະ. ຫຼັງຈາກທີ່ເຮົາໄປສຳຜັດມາແລ້ວປຶບ ເຮົາຕ້ອງເຮັດຫຍັງ? ຕ້ອງອາບນ້ຳດ້ວຍສະບູ, ທຳຄວາມສະອາດເນາະ, ຄວາມສະອາດນັບແຕ່ເສັ້ນຜົມ ນັບແຕ່ຕົນໂຕເຮົານີ້ແຫຼະເນາະ. ອັນນີ້ເວົ້າເລື່ອງຮັກສາຄວາມສະອາດເພື່ອຫຍັງ? ເພື່ອບໍ່ໃຫ້ເຊື້ອພະຍາດນັ້ນເຂົ້າໄປສູ່ຜິວໜັງ ກໍເຂົ້າໄປທາງໃນຮ່າງກາຍຂອງເຮົາ. ອັນທີສີ່ລະແມ່ນການເບິ່ງແຍງບາດແຜເນາະ. ຖ້າເຮົາມີບາດແຜຕາມຜິວໜັງ ບໍ່ວ່າຈະເປັນນິ້ວມື ບໍ່ວ່າຈະເປັນມື ເປັນແຂນ ເປັນຂາ ຫຼືວ່າເປັນຕີນເນາະ, ອັນນີ້ຖ້າມີບາດແຜເຮົາກໍຕ້ອງໄດ້ມີການປົກເນາະ, ມີການປິດເນາະ ຫຼືວ່າມີການບໍ່ໃຫ້ມັນຕິດ ອັນໄປປົນກັບ ສຳຜັດກັບດິນນ້ຳ. ຖ້າຊິໄປສຳຜັດແທ້ໆ ຄັນວ່າເຮົາຢູ່ໃນກຸ່ມສ່ຽງເນາະ, ເຮົາມີພະຍາດປະຈຳໂຕແດ່, ຖ້າມີບາດແຜນະ ເຮົາກໍບໍ່ຄວນທີ່ຈະໄປສຳຜັດກັບດິນ ກັບຕົມ ກັບນ້ຳທີ່ມີຄວາມສ່ຽງຫັ້ນເທື່ອເນາະ. ອັນນີ້ໝາຍຄວາມວ່າເປັນຫຼັກການເນາະ ທີສີ່. ຂໍ້ທີຫ້າແມ່ນເວົ້າເລື່ອງອາຫານ ແລະ ເຄື່ອງດື່ມປອດໄພ, ກໍຄືເຮົາຕ້ອງດື່ມນ້ຳທີ່ຕົ້ມສຸກດີ, ກິນອາຫານທີ່ປຸງແຕ່ງໃໝ່ ສົດ ສະອາດເນາະ ແລ້ວກໍສຸກເຊັ່ນດຽວກັນ. ຫຼັງຈາກທີ່ວ່າ ເພາະວ່າຫຍັງ? ພະຍາດນີ້ມັນສາມາດຕິດຕໍ່ທາງການກິນດື່ມໄດ້ນຳເດ້ເນາະ. ສະນັ້ນ ການດູແລອາຫານ ແລະ ເຄື່ອງດື່ມໂຕນີ້ກໍເປັນສິ່ງທີ່ສຳຄັນ. ມາຮອດນີ້ກະຢ່າລືມຫ້າຫຼັກການເດີ, ຫ້າຢ່າງໃນການປ້ອງກັນ. ຂໍຂອບໃຈ.